ຂ້ອຍກໍ ທ ໄຊສົມພົງ. ຂ້ອຍໄດ້ສອນຢູ່ນີ້ເປັນເວລາ 3 ເດືອນແລ້ວ. ຂ້ອຍກໍໄດ້ຂຶ້ນຫ້ອງສອນຕາມປົກກະຕິ ຕາມຕາຕະລາງທີ່ເພິ່ນໄດ້ວາງໃຫ້. ແຕ່ຂ້ອຍກໍບໍ່ເຂົ້າໃຈຄືກັນວ່າ ເປັນຫຍັງເວລາທີ່ຂ້ອຍຂຶ້ນສອນ ນັກຮຽນບໍ່ຟັງຂ້ອຍເລີຍ. ອາຈານເດີ ເຮົາມາຮຽນບົດທີ 4 ເນາະ ການເຄື່ອນທີ່ຄົງ ແລະ ການເຄື່ອນທີ່ໝຸ່ນ. ຂໍ້ທີ 1 ການເຄື່ອນທີ່ຄົງ. ຂໍ້ທີ 1 ນ້ອຍ ນິຍາມຂອງການເຄື່ອນທີ່ຄົງ. ພວກນ້ອງຜູ້ໃດສາມາດຕອບອາຈານໄດ້ ການເຄື່ອນທີ່ຄົງນະ ວ່າແນວໃດ? ການເຄື່ອນທີ່ຄົງເນາະ ການເຄື່ອນທີ່ຄົງແມ່ນວັດຖຸຕາມເສັ້ນໂຄຈອນເນາະ ເປັນເສັ້ນໂຄ້ງເນາະ ຫຼືເສັ້ນກົງ ເອີ້ນວ່າການເຄື່ອນທີ່ຄົງເນາະ. ນັກຮຽນເຂົ້າໃຈບໍ່? ເຂົ້າໃຈ. ມື້ນີ້ເຮົາກໍຮຽນໄປສ່ຳນີ້ເນາະ. ພວກນ້ອງພ້ອມແລ້ວ? ພ້ອມໃຈ ອາຈານ. ຫຼັງຈາກເລີກຮຽນ, ຂ້ອຍກໍໄດ້ແຕ່ນັ່ງຄິດວ່າເປັນຫຍັງນັກຮຽນຈຶ່ງບໍ່ຟັງເວລາທີ່ຂ້ອຍສອນ, ເວລາທີ່ຂ້ອຍອະທິບາຍບົດຮຽນ ແລະ ເວລາຂ້ອຍຕັ້ງຄຳຖາມ, ນັກຮຽນຈຶ່ງບໍ່ຕອບຂ້ອຍເລີຍ. ການສອນເຮົາສະຫຼຸບແລ້ວນະ ອັນນີ້ຈັບຜູ້ສອນ ເປັນຕາຄຸບຕາເອົາ ອັນນີ້ນະ ເຮົາສອນກັນເອງກໍໄດ້ ສອນ ກັນເອງ ສະຫຼຸບບົດຮຽນນະ ເປັນອາຈານວ່າຊັ້ນ ກຳລັງຮຽນສັບ ແລະ ຂ້ອຍກໍໄດ້ຮູ້ຄວາມຈິງວ່າທຸກຢ່າງທີ່ເກີດຂຶ້ນນັ້ນກໍຍ້ອນຕົວຂ້ອຍເອງ.